ສາວຕ້ອຍ ເຈົ້າເຮັດຫຍັງກິນມື້ນີ້? ກ້ອຍເນື້ອ ກ້ອຍເນື້ອ ພີ່ນ້ອງເອີຍ. ມາ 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 ມາ. ອັນນີ້ຄືເພ້ຍນະຮະພີ່ນ້ອງ ຫຼືວ່າເພິ່ນຮ້ອງວ່າຂີ້ງົວນັ້ນແຫຼະພີ່ນ້ອງ. ຂອງດີໆ ເອົາຂີ້ມາທານີ້ແຫຼະພີ່ນ້ອງ. ແນວແຊບແຫຼະ ອາຫານບ້ານເຮົານີ້ພີ່ນ້ອງເອີຍ. ຊື້ເນື້ອມາພີ່ນ້ອງມື້ນີ້ ໃນງົບ 200 300 ກວ່າບາດພີ່ນ້ອງເອີຍ. ເພາະວ່າກິນຫຼາຍຄົນນະພີ່ນ້ອງເນາະ ຄືເອື້ອຍສາວຕ້ອຍກັບແຟນເອື້ອຍສາວຕ້ອຍຫັ້ນນະ ແລ້ວກໍບ່າວຫຼັ່ງກັບສາວຕ້ອຍກໍເປັນສີ່ຄົນນະພີ່ນ້ອງເນາະ. ຕອນນີ້ກໍຍັງແບບວ່າຖ້າເອື້ອຍສາວຕ້ອຍເພິ່ນເລີກງານກ່ອນນະ ຊິເພິ່ນມາ ແລ້ວກໍພໍດີກິນເຂົ້າພ້ອມໜ້າພ້ອມຕາ. ນີ້ແຫຼະຄວາມສຸກຂອງແຮງງານລາວພີ່ນ້ອງເອີຍ ມາເຮັດງານຢູ່ປະເທດໄທ ກິນງ່າຍໆ ຢູ່ງ່າຍໆ. ຄືວ່າເນື້ອນີ້ຄືແບບວ່າດົນໆກິນທີນະພີ່ນ້ອງນະ ບາງເທື່ອກໍສິ້ນເດືອນກິນເທື່ອໜຶ່ງຈັ່ງຊີ້ນະ ເພາະວ່າເຮົາກິນຄູ່ມື້ເຮົາກໍບໍ່ມີເງິນນະ ມັນແພງພີ່ນ້ອງເອີຍ. ແມ່ນບໍ່ສາວຕ້ອຍ? ແມ່ນ ມັນແພງ ບໍ່ມີເງິນຊື້ອີກ. ໂລລະ 100 200 300 ແມ່ນບໍ່ລະ? ບໍ່ມີເງິນເດ້ເຮີ້ຍ ກິນຄູ່ມື້ກໍໄດ້. ບາງມື້ເຮົາກໍກິນອັນນີ້ເດ້ ບາງມື້ເຮົາກໍກິນມາມ່າເອົາຈັ່ງຊີ້ນະພີ່ນ້ອງນະ. ຄືມື້ວານນີ້ບ່າວຫຼັ່ງກິນແກງເຫັດພີ່ນ້ອງເອີຍ ຊື້ແກງເຫັດມາ ຊື້ເຫັດມາແລ້ວກໍໃຫ້ສາວຕ້ອຍເພິ່ນແກງ ເພິ່ນກໍແກງ. ອັນນີ້ກໍອຸ່ນເດີ ອຸ່ນໆ ແລ້ວກໍໃສ່ຖ້ວຍ ອຸ່ນແລ້ວກໍໃສ່ຖ້ວຍ ຖ້າອັນປ້າເພິ່ນມາ. ພີ່ນ້ອງ ສຳລັບຄລິບນີ້ ຝາກກົດໄລ ກົດແຊ ຝາກກົດຕິດຕາມໃຫ້.